ມື່ນພີ່ນ້ອງ ລະວັງ. ນີ້ເລີຍເນາະ ອັນນີ້ແມ່ນຂຽດ ແລ້ວກະມີໜັງນີ້ ຂອງເຮົານີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບມື້ນີ້ກະພາເມຍເຂົ້າໄຮ່ຂອງພໍ່ເຖົ້າແມ່ເຖົ້າ, ກະຄືເຮົາຊິໄປກ່ຽວເຂົ້າເນາະ, ກ່ຽວເຂົ້າຂອງພໍ່ເຖົ້າແມ່ເຖົ້າ ເພາະວ່າພໍ່ເຖົ້າແມ່ເຖົ້ານີ້ເຂົາເຈົ້າເອົາເຂົ້າພັນໂຕແບບສຸກໄວເນາະ. ຢູ່ໃນໝູ່ບ້ານບ້ານເຮົານີ້ ມີແຕ່ຄອບຄົວເພິ່ນແຫຼະ ຄອບຄົວດຽວທີ່ກ່ຽວເຂົ້າກ່ອນ ເພາະວ່າເຂົ້າຂອງເພິ່ນນີ້ສຸກກ່ອນແຫຼະ. ຄົນອື່ນນີ້ຍັງບໍ່ທັນໄດ້ສຸກເນາະ, ກະເລີຍພໍ່ເຖົ້າໄປບອກເມື່ອກີ້ວ່າໄປຊ່ວຍກ່ຽວເຂົ້າ. ພໍດີເຮົາກັບເມຍກະອອກໄປເນາະ, ກະຄືເຮົາຊິກ່ຽວເຂົ້າອັນນີ້ແມ່ນເຮົາຊິກ່ຽວເອົາແບບໝາກສຸກເນາະ, ໝາກໂຕບໍ່ທັນສຸກເຮົາກະປະເນາະ. ເພາະວ່າໄຮ່ຂອງເພິ່ນນີ້ແມ່ນນົກມາກິນຫຼາຍ, ກະຄືທຸກຄົນໄດ້ເຫັນໃນຄລິບກ່ອນຫັ້ນເນາະ, ນົກມັນຈະມາກິນຫຼາຍເຂົ້າເນາະ, ກະເລີຍເຮົາຕ້ອງເກັບໂຕໃດມັນສຸກເກັບໄປກ່ອນເລີຍເນາະ. ຖ້າວ່າເຮົາປະແບບນີ້ມັນກະ ເຮົາບໍ່ໄດ້ກິນ, ມີແຕ່ນົກມາກິນ, ນົກກະປີດນີ້ແຫຼະ ມັນມາກັດມາກິນເນາະ. ກະເລີຍເຮົາຕ້ອງໄດ້ເກັບເອົາໝາກໂຕໃດມັນສຸກເນາະ, ເຂົ້າອັນນີ້ໂຕໃດບໍ່ສຸກເຮົາກະປະ, ໂຕໃດມັນສຸກອີກ ໂຕເຮົາປະຫັ້ນມັນສຸກນຳຫຼັງ ເຮົາກະເກັບໄປຕໍ່ອີກເນາະ ນຳຫຼັງເນາະ. ກະຄືເຮົາຊິຖືກ່ຽວ ແລ້ວກະກ່ຽວເອົາເລີຍບ່ອນຮວງເຂົ້າໂຕໃດມັນສຸກ ແລ້ວກະຍັດໃສ່ກະໂປະກະປ໋ອງນີ້ແຫຼະ ບ່ອນໃດທີ່ສະບາຍເນາະ. ສ່ວນຈຸລຸງຈຸປ້າ ຫຼືວ່າແມ່ເຖົ້ານີ້ແມ່ນເຂົາເຈົ້ານີ້ມາກ່ອນແລ້ວ, ມາຢູ່ໄຮ່ນີ້ມາກ່ອນ, ເຮົາກັບເມຍນີ້ມານຳຫຼັງ, ແລ້ວເຮົາກະຊິໄປກ່ຽວນຳເພິ່ນເລີຍເນາະ. ແຕ່ວ່າບັນຍາກາດນີ້ກະຕົກຕະຫຼອດເນາະ, ຝົນກະຕົກຕະຫຼອດແຫຼະຊ່ວງນີ້ເນາະ. ເອົ້າ ບໍ່ວ່າໄລຍະຫ່າງ ມາແຕ່ທຸກຄົນກະຕິດຕາມເບິ່ງ ຕິດຕາມຊົມກັບບັນຍາກາດສຳລັບມື້ນີ້ເນາະ, ຊິມາກ່ຽວເຂົ້າຊ່ວຍພໍ່ເຖົ້າແມ່ເຖົ້າເນາະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ເຮົາຕ້ອງສວມເສື້ອກັນຝົນກ່ອນ ເພາະວ່າຝົນຕົກເບິດມື້ເລີຍ. ເພາະວ່າເຮົາບໍ່ໃສ່ນີ້ໜາວແນ່ນອນ. ຕອນນີ້ເຮົາກະຊິເລີ່ມອອກ, ສ່ວນຈຸປ້າຈຸລຸງແມ່ເຖົ້ານີ້ແມ່ນເຂົາມາແຕ່ດົນແລ້ວ. ຂອງເພິ່ນນີ້ແມ່ນຮູດເອົາ, ຖ້າວ່າຮູດນີ້ຢ້ານມັນເຈັບມືເນາະ, ເຮົາກະເລີຍກ່ຽວເອົາເປັນຮວງເປັນຮວງ. ຝົນນີ້ກະແຍະໆເລີຍພີ່ນ້ອງ. ມື່ນພີ່ນ້ອງ ລະວັງ ດິນມັນປຽກຊຸ່ມ ຄ່ອຍເກັບຄ່ອຍຮູດ. ຮົາຈະຮູດເອົາອີກ. ບາງທີນີ້ຄິດວ່າຊິມາກ່ຽວເອົາເປັນຮວງ ແຕ່ວ່າຫຼາຍຄົນເຂົາເຈົ້າຮູດເອົາ ກໍເລີຍເຮົາກໍຮູດອີກ. ໂຕມັນສຸກແບບນີ້ເຮົາ ບໍ່ແມ່ນ ໂຕມັນດິບແບບນີ້ນີ້ເຮົາບໍ່ເອົານີ້ ເຮົາບໍ່ຮູດ. ກໍເລືອກເບິ່ງ ໝາກໂຕໃດມັນສຸກ ຮູດເອົາ. ຢືນຮູດທັງວັນແຫຼະແບບນີ້ພີ່ນ້ອງ. ຈົນກະພາກະໂຫຼງແບບນັ້ນເຕັມເລີຍ ຈຶ່ງໄປຖອກໃສ່ບ່ອນໃດບ່ອນໜຶ່ງ ບ່ອນເຮົາໄວ້ ແລ້ວກະມາຮູດຕໍ່ອີກ. ເຮົາຊິຮູດທາງລຸ່ມນີ້ກ່ອນ. ບໍ່ມີກະເຈາະພີ່ນ້ອງ ກໍເລີຍເອົາມາໃສ່ກະສອບ. ຖ້າມີກະເຈາະນີ້ເຮົາຄອງໃສ່ແອວນີ້ສະບາຍຢູ່ ແຕ່ວ່າກະເຈາະບໍ່ມີ ຮູດໃສ່ກະສອບເລີຍ. ສຸກສ່ຳນີ້ເຮົາກໍຮູດໄປເລີຍ ປະໄວ້ມັນກະບໍ່ມີຫຍັງ ເຮົາກໍບໍ່ໄດ້ມາກິນດອກ ແຕ່ນົກໜູມາກັດກິນ. ເຮົາຮູດເຂົ້າກະແຈກກະຈາຍ ຈຸແມ່ເຖົ້າ ຈຸປ້າ ໄປຟາກເບິ່ງຫັ້ນ ບໍ່ໄດ້ຮູດເປັນກຸ່ມ. ເຮົາຮູດ ຖ້າວ່າຢູ່ໃນນີ້ມັນໜັກ ເຮົາກໍຊິໄປຖອກໄວ້ຢູ່ບ່ອນຖຽງຫັ້ນ. ຜູ້ໃດແບບຮູດໄດ້ຫຼາຍ ແລ້ວກໍມັນໜັກ ກໍໄປຖອກໄວ້ຢູ່ຖຽງ ແລ້ວກໍມາຮູດຕໍ່ອີກ. ຕອນນີ້ເຮົາກໍຊິພັກທ່ຽງ ເຮົາຊິມາເຮັດອາຫານການກິນ ສ່ວນຈຸລຸງ ຈຸແມ່ເຖົ້າ ປ້ານີ້ ເຂົາເຈົ້າຍັງຮູດເຂົ້າຕໍ່ ແລ້ວກໍຊິມາເຮັດອາຫານການກິນ. ພໍຮູດແລ້ວນີ້ ຊິໄປຖອກໄວ້ຢູ່ຖຽງເລີຍ. ຊິມາດັງຟືນດັງໄຟ. ກະຕູບຂອງແມ່ເຖົ້າອັນນີ້ນ້ອຍໆ. ຝົນຕົກອັນນີ້ກໍບໍ່ຢຸດບໍ່ເຊົາເລີຍພີ່ນ້ອງ ຕົກເລື້ອຍໆນີ້. ນີ້ ທາງນີ້ນີ້ແມ່ນນ້ອງມຸກດາກັບລຸງສອງຄົນ. ຟາກເບື້ອງຫັ້ນແມ່ນຈຸປ້າຈຸແມ່ເຖົ້າ ໄປຮູດຄົນລະທິດລະທາງເລີຍມື້ນີ້. ຕົກແຕ່ເຊົ້າເລີຍພີ່ນ້ອງ ບໍ່ຢຸດເລີຍພີ່ນ້ອງ. ນີ້ຂອງນ້ອງມຸກດານີ້ ຢາກເຕັມແລ້ວມັນໜັກ ເຮົາກໍເອົາມາໄວ້ ມາເທໃສ່ກະສອບນີ້ແຫຼະ. ກະສອບກຣາສກະ ຕິຕະປັງນີ້ເອ ເອົາມາຫາຍໄວ້ໃສ່ກະສອບນີ້ເລີຍເນາະ. ເອົາປະຢູ່ນອກແຫຼະ ເອົາປະຢູ່ນອກຄືເກົ່າ ເພາະວ່າເມັດເຂົ້າມັນປຽກຢູ່ແລ້ວ. ດຽວເຮົາຈະຫາຍໄວ້ ຫາຍໄວ້ໃສ່ກະສອບ. ອັນນີ້ເຮົາຊິເຮັດບ່ອນເຮົາຊິຖາງໝໍ້ ເພາະວ່າຢູ່ຖຽງຂອງແມ່ເຖົ້ານີ້ບໍ່ມີຖຽງເນາະ ຕ້ອງເຮັດໄມ້ໄວ້ ຈຶ່ງໃສ່ໝໍ້ໄດ້. ລອງເບິ່ງວ່າມັນຊິພໍດີບໍ່ ນີ້ ນີ້ແຫຼະ. ເຮົາຊິໄປຕັກນ້ຳລ້າງໝໍ້ເລີຍຢູ່ຫ້ວຍນະ. ເອົານ້ຳມາໃສ່ນີ້ ຊິມາເຮັດແກງພີ່ນ້ອງເນາະ. ປະມານນີ້ແຫຼະ. ເອົາໝໍ້ຂອງເຮົາມາຄ້າງໄວ້ເລີຍ. ອາຫານຂອງເຮົາມື້ນີ້ກໍບໍ່ມີຫຍັງພີ່ນ້ອງເນາະ. ນີ້ ອັນນີ້ແມ່ນຂຽດເນາະ ເຮົາຊິເອົາມາຜັກຂຽດນີ້ ຂຽດຍັງເປັນໆເນາະ ແລ້ວກໍຊິມາເອາະໃສ່ໝາກອຶນີ້ແຫຼະ. ຜັກກະບໍ່ຊູມີນີ້ ເອົາມາຈາກບ້ານສອງສາມຍອດນີ້. ຢູ່ໃນໄຮ່ຂອງແມ່ເຖົ້ານີ້ບໍ່ມີພືດຜັກແນວອື່ນເນາະ ເພິ່ນບໍ່ໄດ້ປູກຫຍັງ ແຕ່ປູກເຂົ້າກັບມັນຕົ້ນນີ້ເພິ່ນປູກ. ແລ້ວກະນີ້ ນົກກະປີດສອງໂຕນີ້ ສັບນຳກັນແຫຼະກັບຂຽດຈັກໜ້ອຍ ເຮົາໄປທຳຄວາມສະອາດກ່ອນເນາະ ຂຽດນີ້. ແລ້ວກະມີໜັງນີ້ ເຮົາເອົາມາໜັງມັດໜຶ່ງ ມັນຊິກິນ ບໍ່ມີອາຫານການກິນພີ່ນ້ອງເນາະ. ຕອນນີ້ເຮົາກະທຳຄວາມສະອາດຮຽບຮ້ອຍ ຂຽດຂອງເຮົາສອງໂຕ ກະມີນົກກະປີດອີກສອງໂຕເນາະ ເຮົາຊິມາຜັກເລີຍເນາະ. ກະຕັດເປັນຕອນພໍດີແຫຼະ. ເຮັດກິນແບບງ່າຍໆ ພີ່ນ້ອງເນາະ ຕາມສະໄຕຄົນປ່າບົນເຂົາ ພີ່ນ້ອງເນາະ. ນີ້ແມ່ນນົກ ເຮົາຈະຜັກລວມເລີຍແຫຼະ ຄົນດຽວແຫຼະ. ສຸກ ຫົວສີໄຄ. ນ້ຳກະເດືອດແລ້ວ ບາດນີ້ເຮົາຈະມາປຸງເລີຍພີ່ນ້ອງເນາະ. ໃສ່ເກືອ ໃສ່ຜົງນົວ ໃສ່ຫົວສີໄຄ ແລ້ວກະຕາມດ້ວຍຊີ້ນນົກກັບຂຽດຂອງເຮົານີ້ ເຮົາກະຕັດເປັນຕອນຮຽບຮ້ອຍແລ້ວ. ເຮົາຊິແກງເອົາພີ່ນ້ອງເນາະ. ລືມໃສ່ພິກກະທຽມພີ່ນ້ອງ ເມື່ອກີ້ໃສ່ລົງໄປ. ອັນນີ້ກະເຮົາຕຳມາຈາກບ້ານແລ້ວ. ອັນນີ້ເຮົາຊິເອົາໝາກອຶອີກ ໝາກອຶອ່ອນມາຊອຍແກງໃສ່ເລີຍເນາະ. ເຮັດສູດແບບງ່າຍໆ ພີ່ນ້ອງ. ສູດຢູ່ປ່າຢູ່ເຂົາກະປະມານນີ້ແຫຼະພີ່ນ້ອງເນາະ. ເຮົາກະຕ້ອງເຂົ້າກັບສະພາບແວດລ້ອມເນາະພີ່ນ້ອງເນາະ. ເຮົາໄປເຂົ້າຢູ່ໃສ ເຮົາກະຕ້ອງປັບຕົວແນວນັ້ນພີ່ນ້ອງເນາະ. ຍອດບັກອຶອັນນີ້ກະເອົາມາຈາກບ້ານສອງສາມຍອດ ເພາະວ່າບ່າວຍືງກະບໍ່ໄດ້ຕຽມມາ ເພາະວ່າພໍ່ເຖົ້າເພິ່ນໄປບອກຕອນເຊົ້າມື້ກີ້ແຫຼະ ກະເລີຍເຮົາກັບເມຍກະບໍ່ໄດ້ຕຽມຫຍັງມາ ແຕ່ເຮົາເບິ່ງໃນເຮືອນຄົວວ່າມີຫຍັງກະເອົາໄປນຳ ເພາະວ່າເຮົາກະບໍ່ໄດ້ຕຽມມາເກັບມາ. ບາດນີ້ເຮົາຊິມາໃສ່ໝາກອຶກັບຍອດຂອງມັນເລີຍ ໃສ່ພ້ອມກັນແຫຼະພີ່ນ້ອງເນາະ. ເຮັດແບບງ່າຍໆ ພີ່ນ້ອງ ຢ້ານຈຸລຸງຈຸປ້າເພິ່ນຫິວເຂົ້າ ເຮົາກະຕ້ອງເຮັດໃຫ້ໄວເນາະພີ່ນ້ອງເນາະ. ອາຍມັນຂຶ້ນແຮງແລ້ວ. ຕອນນີ້ກະຍັງບໍ່ດົນ ໃກ້ຊິສຸກແລ້ວ ແກງຂອງເຮົາ. ເຮົາຈະເອົາໜັງຂອງເຮົານີ້ມາເຜົາເລີຍເນາະ. ເຮົາກະເຜົາໄວ້ທັງລຸ່ມເລີຍພີ່ນ້ອງເນາະ ໃຫ້ມັນສຸກໄປນຳ. ຕອນນີ້ກະສຸກຮຽບຮ້ອຍແລ້ວພີ່ນ້ອງເນາະ. ສຸດທ້າຍໃສ່ຜັກອີ່ຕູ່ ນີ້ ຖືວ່າຮຽບຮ້ອຍ ແກງຂອງເຮົາ. ໄຟມັນຕິດຍາກພີ່ນ້ອງ ຄວັນຫຼາຍ ເພາະມັນປຽກຟືນອັນນີ້. ປະມານນີ້ແຫຼະ ແກງຂອງເຮົານີ້. ບາດນີ້ເຮົາຈະປົງເລີຍ ແກງຂອງເຮົາກະສຸກແລ້ວ. ບາດນີ້ເຮົາຈະເທໃສ່ຖ້ວຍເລີຍ. ເຕັມກຶກເລີຍ ເຕັມຖ້ວຍພີ່ນ້ອງເນາະ ແກງຂອງເຮົາ. ສ່ຳຊິສົດນ້ຳບາດນີ້. ອ້ຍ ໜັງອັນນີ້ກະ ໄຟອັນນີ້ມັນປຽກ ບໍ່ແມ່ນໄຟຟືນນີ້ ມັນປຽກ ດັງກະຍາກຊາພີ່ນ້ອງເນາະ ມັນບໍ່ລຸກ. ອັນນີ້ແມ່ນຂອງແມ່ເຖົ້າອີກ ເອົາມາໄວ້. ສຸກຮຽບຮ້ອຍແລ້ວ ໜັງຂອງເຮົານີ້. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຜົາເຮົາ ແກງໝາກອຶ ແລ້ວກະໃສ່ຂຽດ ໃສ່ນົກເນາະ ແລ້ວກະມີໜັງເຜົາ. ສຳລັບອາຫານທ່ຽງຂອງເຮົາກະປະມານນີ້ແຫຼະ. ອັນນີ້ກະຕິບເຂົ້າຂອງເຮົາກັບເມຍ ສ່ວນນີ້ຕິບເຂົ້າຂອງແມ່ເຖົ້າ ສອງຕິບເລີຍ. ອັນນີ້ກໍຄືແຈ່ວເນາະ ແຈ່ວຂອງແມ່ເຖົ້າ ຂອງປ້າຂອງລຸງແຫຼະນີ້ ເອົາມາຈາກບ້ານ. ແຈ່ວໝາກພິກນີ້ແຫຼະ ສຳເລັດ. ເຮົາແຕ່ງເຜົາຂອງເຮົາ ຕອນນີ້ເຮົາກະຊິເອີ້ນທີມງານຂອງເຮົາມາກິນເຂົ້າ. ໂຈ້ ຈ້າໆ ເດີ. ພຸ້ນ ແມ່ເຖົ້າກະມາແລ້ວ ເຮົາຊິຮ້ອງເປັນພາສາເຮົາເລີຍ ມາກິນເຂົ້າ. ຕອນນີ້ກະຈຸປ້າກະມາ ແລ້ວກະມາໂຮມໄວ້ ເຂົ້າທີ່ເຮົາຮູດນີ້ໂຮມໄວ້ບ່ອນດຽວເລີຍ ໃສ່ກະສອບດຽວ. ອັນນີ້ອີກກະສອບໜຶ່ງ ໂຕນີ້ເຕັມແລ້ວກະສອບ. ຄາບເຊົ້ານີ້ໄດ້ສອງກະສອບ ແຕ່ວ່າມັນກະສອບບໍ່ເຕັມນີ້ ເຂົ້າທີ່ເຮົາຮູດໄດ້. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ທ່ຽງນີ້ຢາກພັກພີ່ນ້ອງ ບຽດກັບໜັງ ທ່ຽງນ້ອຍໆ. ລູກ. ດຽວມາແລ້ວ ກິນເຢັນ ເອົາໄປແປ້ງນ້ຳຕານ.